ຂ້ອຍບໍ່ໄດ້ອັນນັ້ນດອກກັບ ເນາະ ມັນແມ່ນແນວເນາະ ເຮົາບໍ່ໄດ້ ເຮົາເປັນລູກເປັນເມຍກັນແລ້ວເນາະ ແຕ່ຜູ້ນ້ອຍຜູ້ນັ້ນບໍ່ໄດ້ເຫຼືອຈັກເອົາແລ້ວລະເວົ້າ ອັນນັ້ນ ອັນນັ້ນສຳລັບຜູ້ນ້ອຍເນາະນະ ໂອ້ຍ ເຮັດບໍ່ຈົງນະວ່າ ຄົນ ບໍ່ຈັກກາງເວັນກາງຄືນແລ້ວຂ້ອຍ ຫັ້ນນະ ໂອ້ຍ ອັນນີ້ກໍເປັນຜູ້ໃຫຍ່ແລ້ວເນາະ ກໍທຳມະດາແລ້ວເນາະ ບໍ່ ບໍ່ ເປັນລູກເປັນເມຍແລ້ວ ໃຜຊິເຮັດ ກໍຢູ່ໄປ ຂ້ອຍບໍ່ໄດ້ວຸ່ນວາຍດອກກັບອັນນີ້ນະ ຕູ້ນີ້ນະ ໂອ້ ກໍບໍ່ວ່າ ວ່າອັນນັ້ນກໍຮັກ ບໍ່ຂາດດອກອັນຄວາມຮ່ວມ ຖ່າຍວາງຫົວວາງຫັ້ນເນາະ ທຳມະດາບ້ານເມືອງນັ້ນ ລາງເທື່ອກໍບາ ໂອ້ ໄປຢູ່ດອກ ບໍ່ແມ່ນຊິແນວນັ້ນ ບໍ່ແມ່ນວ່າຄູ່ມື້ ຊຸມື້ ຊຸມື້ ບໍ່ແມ່ນເນາະ ບາງຄົນເຂົາກໍບໍ່ມັກ ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາຕູ້ກ້ອນຄືເກົ່າຄືເດີມພີ່ນ້ອງ. ໄດ້ຍິນຂ່າວວ່າເມຍໜີປະພີ່ນ້ອງເອີຍ ເມຍຄົນໃດກໍບໍ່ຢູ່ 14 ຄົນແລ້ວພີ່ນ້ອງ ບໍ່ມີໃຜຢູ່ນຳ. ບໍ່ພໍເດືອນ ບໍ່ເຖິງປີພີ່ນ້ອງ 2-3 ເດືອນ ສູງສຸດ 3-4 ເດືອນໄປ. ໂອ້ ເອົາເດັກນ້ອຍບໍ່ຢູ່ ເອົາຜູ້ໃຫຍ່ກໍບໍ່ຢູ່. ໂອ້ ເປັນຫຍັງລຸງກ້ອນນີ້ບໍ່ມີງານບ້ານ ຫຼືວ່າຜູ້ຍິງຮັບບໍ່ໄຫວ ພີ່ນ້ອງເຮົາກໍບໍ່ເຂົ້າໃຈ. ພີ່ນ້ອງເຮົາຕ້ອງໄປເຈາະເລິກ ໄປຖາມຂ່າວລາວເປັນຈັ່ງໃດ ໃຜກໍບໍ່ຢູ່ ໃຜກໍບໍ່ຢູ່ ຊິເຮັດຈັ່ງໃດບັດນີ້ພີ່ນ້ອງ. ໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວໜອມພາມ່ວນແດ່ເດີ ພໍມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປລຸຍໄປຖາມຂ່າວຕົວຈິງໃຫ້ທຸກຄົນໄດ້ເຫັນໄດ້ຮູ້ວ່າເປັນຈັ່ງໃດຕູ້ກ້ອນ ເມຍ 14 ຄົນ ບໍ່ມີໃຜຢູ່ນຳໄດ້ພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ. ສະບາຍດີພໍ່ໃຫຍ່. ສະບາຍດີ. ພໍ່ ຄິດຮອດຄືເກົ່າເດີ. ຄິດຮອດຄືເກົ່າຄືເດີມ. ໂອ້ ຫຼໍ່ ຫຼໍ່ຂຶ້ນໄດ໋ເຈົ້າເດ້. ໂອ້ຍ ຈະໄດ້ເມຍສາວສ່ຳນ້ອຍແນ່ໆຊຸດນີ້. ຢາກໄປ ໄປຫາຢູ່ແຖວເມືອງນອງພຸ້ນເນາະ. ຢາກເອົາອັນຜູ້ສາວສ່ຳນ້ອຍເມືອງນອງນີ້ແຫຼະ. ຢາກໄປເອົາ ໄປອີ່ຫຼີບໍ່ໃຫຍ່ ໄປອີ່ຫຼີບໍ່? ໄປອີ່ຫຼີໄດ໋. ໄປແນ່ໆ ຊຸດວ່າພອນໄປແລ້ວໄດ໋ນະ. ນີ້ໆ ສະບາຍດີພອນ ຊຸດຫຼໍ່ນີ້. ອັນນີ້ໄດ້ຖິ່ນເພິ່ນໄດ້ນະ ເມືອງນອງຖິ່ນເພິ່ນໄດ້ນະ. ເພິ່ນປະຈຳຢູ່ ຖິ່ນເພິ່ນເຄີຍຢູ່ແຕ່ນັ້ນເນາະ. ບໍ່ແມ່ນຫຍັງໃດ ໄປແນ່ໆ ພີ່ນ້ອງ ເພາະວ່າຊິຊວນຕູ້ກ້ອນໄປເມືອງນອງ ພີ່ນ້ອງວ່າ ເຂົາເວົ້າກັນສະບາຍ. ແມ່ນໆ ເຮົາ ນີ້ວ່າດອກຄົນພາກຖິ່ນເນາະ. ບ່າວພອນຮູ້ຈັກພາສາເຂົາໃດ໋. ອັນນີ້ ໂອ້ຍ ຄັກແລ້ວ ຄັກແລ້ວນະ. ຂ້ອຍລະບໍ່ຈັກ. ໄປເນາະ ຕົກລົງວ່າໄປເລີຍເນາະ. ຕົກລົງໄປໄດ້ມື້ຮືເລີຍ. ໂດຍໆ ຕົກລົງ ດຽວຄຸຍກັນນະ ດຽວຄຸຍກັນ. ໂດຍໆ ໝູ່ເຈົ້າຊິກິນເບຍຈັກລັງ? ໂດຍ ຄຸຍກັນ. ກິນເຫຼົ້າຈັກແກ້ວ ໄປນຳທາງນີ້ ຈົນຮອດພຸ້ນ. ອໍ ຮອດພຸ້ນແລ້ວ ຕົກລົງກັນກັບຜູ້ແຊຜູ້ສາວແລ້ວ ແນວໃດກະ ເອົ້າ ມື້ແລງນີ້ໝູ່ເຈົ້າໄປສາມ ເອົາຜູ້ສາວມາສາມຄົນວ່າຊັ້ນ. ໂດຍໆ ກັບອັນເຖົ້າແກ່ ພໍ່ໃຫຍ່ເອົາສອງລະເປັນຫຍັງ ຂ້າງລະຄົນເລີຍ? ຮະ? ເອົາສອງຂ້າງລະຄົນລະເປັນຫຍັງ? ເອົາຫຍັງ? ຜູ້ສາວຫະ. ໂອ້ ມັນກໍບໍ່ກຸ້ມຂ້ອຍແລ້ວ ແຕ່ຜູ້ດຽວກໍຍັງບໍ່ກຸ້ມແລ້ວເນາະ ຈົນເຂົາເມືອໜີປະເຮົານີ້. ຄັນເຮົາກຸ້ມເຂົານະ ເຂົາບໍ່ເມືອດອກ. ເຮົາບໍ່ກຸ້ມແລ້ວເຂົາຈັ່ງເມືອໄດ້. ແມ່ນໆໆ ຊິອຳຫອມເປັນຫຍັງ ຢ່າມັນ ເນາະ. ຜູ້ໜຶ່ງກໍຈະນຳໄດ້ເນາະ ຜູ້ໜຶ່ງກໍຈະນຳໄດ້ເນາະ. ເຮົາກໍຊິເອົາຊ່ຳເຮົາ ຊິໄປຫາຜູ້ສາວເມືອງນອງ ເມຍບໍ່ຢູ່ກໍໄປຫາສາວເມືອງນອງ ເອົາຄົນໃໝ່ປະມື້ນີ້ມື້ອື່ນເອົາກໍໄດ້ເນາະ. ຂໍໃຫ້ມີເງິນແຕ່ງເນາະ. ຂໍແຕ່ມີເງິນ ໄປແນ່ໆເນາະ. ຮະ ຢູ່ແນວໃດວ່າບໍ່ຂີ້ບັກ ຂີ້ບັກ. ອ້າວ ເງິນກໍຝາກເມືອໃຫ້ແຫຼະ ກໍໃຫ້ເຂົານຳຫຼັງກໍໄດ້ລະຫວາ ເງິນກໍເມືອຮອດແຫຼະ. ເອົ້າ ໄດ້ແນວໃດ ຝາກກໍຝາກເມືອໃຫ້ແລ້ວ ບັດຍັງອອກໄປເອົາ ແລ້ວກໍມາຈ້າງເຂົາບັກແລ້ວ ຍັງມື້ນັ້ນມື້ນີ້ແນວໃດອີກ. ເອົ້າ ຝາກແລ້ວກໍເອົາແລ້ວ ມັນຊິຍັງມື້ນັ້ນມື້ນີ້ ຝາກປຶບແລ້ວກໍມັນກໍເຂົ້າປັບໂລດ. ແຕ່ຂ້ອຍເອົາມື້ນັ້ນ ບໍ່ເຫັນວ່ານັ່ງຢູ່ໃນຫັ້ນນະ ຮອດ ນັ່ງຖ້າໂລດແຫຼະ ນັ່ງຖ້າໂລດແຫຼະ ເງິນຊິຍາກຫຍັງ ມັນຊິຍາກ. ລາວຍັງຢູ່ເຮືອນຢູ່. ແມ່ນ ລາວອັນນັ່ງຖ້າຢູ່ ແຕ່ວ່າລາວຍັງຢູ່ໃນເຮືອນ ເພິ່ນຍັງບໍ່ໄດ້ຮອດຮ້ານເຂົາ. ແມ່ນ ອັນໂຕນັ້ນນັ້ນ ເອົາເບີອັນ ເບີໂທລະສັບຂ້ອຍນີ້ ແລະກັບອັນຫ້ອງບັກກີນັ້ນເດີ ໄປເອົາອັນນັ້ນເດີ ໄປທວງຫາໂລດ ເບີຕັ້ງໂຕະຂ້ອຍນີ້ 030 ນັ້ນ 744 ນັ້ນ ແລະຫາຖາມເຂົານະ ເຂົາອັນນັ້ນເຂົາເບິດແລ້ວ ໃນຫັ້ນນັ້ນ ສາຂາເມືອງມົນ ຂ້ອຍບອກເຂົາເບິດແລ້ວ ເຂົາວ່າສອງຄືນ ພໍ່ໃຫຍ່ເອີຍ ຮອດ ມື້ແລງນີ້ກັບແລງມື້ອື່ນ ແລະມື້ຮືລະເອົາໂລດ ຍາກດອກເຂົາວ່າ ເຂົາບອກຂ້ອຍແລ້ວ ຂ້ອຍວ່າມັນບິນ ຂ້ອຍກໍເອົາແລ້ວ ຢູ່ໃນຖົງຂ້ອຍນີ້ ຍາກດອກ. ໂອ້ ແມ່ໃຫຍ່ນີ້ເພິ່ນຢູ່ເມືອງມົນແມ່ນບໍ່? ຢູ່ເມືອງມົນ. ຮະ? FC ຢູທູບເບີ. ເອົ້າ ເຂົາເບົາ ອັນນີ້ ພີ່ນ້ອງນີ້ແຫຼະ ເຂົາພອນ ຈຸດນີ້ແຫຼະ ບ້ານນາ ບ້ານໜອງກະລອງກະແລງພຸ້ນນາ ເຂົາເຈົ້າຢູ່ພຸ້ນ ເຂົາບໍ່ອັນນັ້ນດອກ ຫາກະມານີ້ດອກ ອັນຈຸນີ້ມາແຕ່ເຫິງພຸ້ນແຫຼະ ມາແຕ່ເຈົ້າບໍ່ທັນມາພຸ້ນມາ. ເອີ ແມ່ນໆ ໃຫ້ບໍ່ເຄີຍ ມາແຕ່ກ່ອນນັ້ນພຸ້ນ. ເອີ ມາແຕ່ກ່ອນເຈົ້າບໍ່ທັນມາພຸ້ນ ຈຸນີ້ບັດນີ້ ເພາະວ່າມາແລ້ວມັນຍາກນ້ຳເດ້ ມັນມາບໍ່ໄດ້. ບັດນີ້ລາວ ມັນແລ້ງ ມັນແຫ້ງ ມັນແຫ້ງ ມັນແຫ້ງແລ້ວ ລາວມາອີກ. ອໍ ກໍເລີ່ມຊິໄດ້ມາຢາມດຸໆຢູ່ດອກບັດນີ້ນະ. ເອີ ພໍດີຢາກໃຫ້ ເອົ້າ ແຈ້ງມາ ເວົ້າໄປຫຍັງເດນີ້ນະ? ໂອ້ຍ ໃຜຊິໄປເວົ້າໄປມາລຳມາລອຍ ເວົ້າເຈົ້າກໍດີ ບໍ່ແມ່ນເດັກນ້ອຍ. ໂອ້ຍ ເວົ້າ ເວົ້າໄປແລ້ວບັດນີ້ ເຂົາລົງຢູ່ໃດດຽວນີ້ກໍດີ ເຂົາ ເອົາແລ້ວ ເອົາແລ້ວ ຊຸເວົ້າ ເວົ້າ ມັນອອກອັນນີ້ນະ ຢ່າ ຢູ່ໃນນີ້ ເຂົາເຈົ້າລົງ ພໍແລ້ວເດ້ ຢ່າ ແລ້ວຈັ່ງເວົ້າ. ບໍ່ ແມ່ນອີ່ຫຼີບໍ່ຈັກ ລາວວ່າເຈົ້າ ລາວຫວງອີ່ຫຼີບໍ່ຈັກ. ໂອ້ຍ ຂ້ອຍເວົ້າວ່າລາວຫວງ ລາວ ກໍປົກກະຕິເນາະ ອັນເມຍນີ້ກໍຕ້ອງຫວງຜົວນີ້ ມັນເປັນເລື່ອງປົກກະຕິ ທຳມະດາເນາະ ມັນເປັນເລື່ອງປົກກະຕິຂອງມະນຸດແມ່ນບໍ່? ແຕ່ພໍ່ໃຫຍ່ກໍຍັງຫວງແມ່ນບໍ່ເມຍນະ? ໂຍ ທຳມະດາເນາະ ເມຍເນາະ ຫວງ ໃຜບໍ່ຫວງ ແມ່ນເລີຍ ເນາະ ກັບໄປບັດນີ້ກໍຍັງເປັນຫ່ວງເນາະ ເອົາແລ້ວ ເອົາເນາະ ລາວໄປຫັ້ນໄປນີ້ ເຮົາກໍຍັງເປັນຫ່ວງ ແມ່ນ ລາວບັດຊິໄປວ່າບໍ່ຫວງບໍ່ນັ້ນ ເມຍກັບຜົວນີ້ມັນຕ້ອງມີກໍລະນີແຕ່ລະນັ້ນນະ ເວົ້າງ່າຍໆ ປະຕູ ຂະໜາດຜູ້ສາວ ສະວ່າເປັນຜູ້ສາວຍັງຫວງໄດ້ເນາະ ລາວບໍ່ຈະໃຫ້ຂ້ອຍເວົ້າແນວນັ້ນ ໂອ້ ນີ້ໄດ້ຊັ້ນ ກໍປົກກະຕິເນາະ ແຕ່ພໍ່ໃຫຍ່ນີ້ ຄັນຊິມີຄົນມາອັນເວົ້ານຳອັນແມ່ໃຫຍ່ເພິ່ນນີ້ ພໍ່ໃຫຍ່ກໍຍັງຮ້າຍເນາະ ກໍຍັງຫວງແມ່ນບໍ່? ຄືກັນກັບເຂົາໂທມາແຕ່ພຸ້ນ ເວົ້າດອກ ຄືກັນກັບຜູ້ສາວ ອັນຜູ້ຂ້ອຍຫຼິ້ນມາແຕ່ລຸ້ນກ່ອນນັ້ນແຫຼະ ແມ່ນບໍ່? ເຂົາໂທມາ ເຂົາກໍຍັງມາຂໍໂທດ ຂໍໂທດເດີປ້າ ເຂົາວ່າ ເລີຍເວົ້າຈັ່ງຊັ້ນຈັ່ງຊີ້ ບໍ່ ລາວວ່າ ຂ້ອຍກໍບໍ່ໄດ້ຫວງໄດ້ຫ້າມຫຍັງດອກ ລາວວ່າ ເວົ້າໂລດ ນະ ບໍ່ວ່າຫຍັງ ເອົາໄວ້ເດີ ເອົາໄວ້ ໄປວ່າຈັ່ງຊັ້ນຈັ່ງຊີ້ໄດ໋ ເອົາໄວ້ກິນມື້ແລງ ເອີ ເອົາໄວ້ກິນມື້ແລງ ອີ່ມຢູ່ດອກ ໂອ້ ນີ້ໝົດຕຶກແລ້ວໃສ່ຫັ້ນ ໝົດຢູ່ ບໍ່ຂຶ້ນກິນເຂົ້າບໍ່ພໍ່ເຖົ້າ ອັນນີ້ແຈ່ວນະ ເອົາໄວ້ນະກວ່າ ໝົດແລ້ວ ຊີ້ນະ ເອົ້າ ຄືກັນລາວວ່າ ອັນຄັນເຈົ້າເວົ້າອັນວ່າຂ້ອຍຫວງບັດ ອັນນັ້ນນະ ຂ້ອຍອັນນັ້ນພັດຢູ່ນຳຂ້ອຍລາວວ່າ ຄົນບັດຢູ່ນຳຂ້ອຍນີ້ ເຈົ້າຢາກເວົ້າໃດກໍເວົ້ານະລາວວ່າ ນອນຢູ່ນຳຂ້ອຍນີ້ລາວວ່າ ແມ່ນ ໆ ຂ້ອຍກໍຄືກັນແຫຼະ ຄັນວ່າຖືກວ່າ ໃນໃຈຂ້ອຍນີ້ຢາກໃຫ້ອັນມີຜູ້ບ່າວຝາກເງິນມາໃຫ້ເທື່ອລະ 2-3 ລ້ານພຸ້ນແຫຼະ ມາໃຫ້ເມຍຂ້ອຍ ຫັ້ນຄັກເລີຍເນາະ ບັດນອນຢູ່ນຳຂ້ອຍ ມີຜູ້ຝາກເງິນມາໃຫ້ ແລ້ວເພິ່ນວ່າຈັ່ງໃດເດ ຄືກັນກັບຍັງຍິນຢູ່ໄດ໋ ລາງຄົນນັ້ນ ຜູ້ບ່າວຢູ່ອາເມລິກາພຸ້ນ ຝາກມາໃຫ້ ເຫັນບໍ່ ມາເຂົາກິນເສີຍ ແມ່ນແຫຼະ ເພິ່ນນັ້ນຢູ່ພຸ້ນ ຜິດຊອບຫຍັງ ບໍ່ໄດ້ພໍ້ຫຍັງເລີຍ ແຕ່ຊິສົ່ງເງິນໃຫ້ຕິ ສົ່ງເງິນໃຫ້ຜູ້ສາວ ໂອ້ຍ ຂ້ອຍຊິ ມີແຕ່ເຮັດງານເມື່ອຍອື່ນຫັ້ນນະ ສົ່ງເງິນມາໃຫ້ຜູ້ສາວທາງນີ້ ເຂົາລະຈຸ້ຍກັບອັນຜູ້ບ່າວເສີຍ ແນວໃດເນາະ ໂອ້ ປານນີ້ເຫັນໜ້າເຫັນຕາ ແມ່ນ ເປັນຈັ່ງໃດອັນ ຢູ່ໃສ ຮະ ຢູ່ໃສລະດຽວນີ້? ເອົາ ຢູ່ໃນຖຽງໃນເຮືອນເຮົານີ້ໄດ໋ນີ້ ເຮືອນເຮົາແຫຼະນີ້. ກັບແລ້ວບໍ່ ສາລະວັນຫັ້ນ? ຍັງວ່າ ຟັງເບິ່ງມື້ອື່ນນີ້ ເຂົາໄປອັນນັ້ນນາ ເຂົາໄປອັນນັ້ນແຫຼະ ບາງທີກໍຈັກມື້ອື່ນມື້ຮືນີ້ແຫຼະ ໄດ້ສອງສາມມື້ນີ້ແຫຼະ ຊິລົງໄປນັ້ນ ລົງໄປແລ້ວຊິໂທຫາດອກ. ໃນນັ້ນເລກນັ້ນ ເລກນັ້ນແມ່ນອີ່ຫຼີບໍ່ ຫຼືຈິງຈັງລະວ່າເລກນັ້ນ? ຄືວ່າໄດ້ຍິນເອື້ອຍນີ້ຊິກັບຄືນບໍ່ຈັກ ຄັນອ້າຍໄປນຳຫັ້ນນະ. ບໍ່ໄດ້ນຳດອກ ຝາກເງິນເມືອໃຫ້ລາວແລ້ວ ລາວຊິມາ. ກໍດີ. ລາວໃຫ້ຝາກເງິນລົງໄປ ແລ້ວຝາກໃຫ້ລາວແລ້ວ ໄປຝາກຫວ່າງເວັນນີ້. ໂອ້ ດີ ດີ ຊັ້ນ. ໄປໂທຫາຜູ້ສາວ ເຂົາບໍ່ຮັບສາຍ ຈັກເຂົາເຮັດຫຍັງ. ຟັງໄປສາກ່ອນ ຂ້ອຍຜັດກັນກັບລາວຫ້າຫົກມື້ນີ້ນະ. ຄັນລາວບໍ່ມາ ຂ້ອຍກໍເອົາໃໝ່ໂລດໄດ໋ ຂ້ອຍບໍ່ເວົ້າໄດ໋ວ່າຊັ້ນ ບໍ່ມີຜູ້ຢູ່ນຳ. ເຫງົາເນາະ. ແມ່ນວ່າກັນ ຄັນເອື້ອຍບໍ່ກັບນີ້ຕ້ອງມີຢູ່ດອກ ໄປຖາມຢູ່ຫັ້ນ ມັດໂລດ. ສຸດຍອດ ມີ ຂ້ອຍໄປໂລດຫາເຈົ້ານັ້ນ ຄັນສົມມຸດວ່າລາວບໍ່ມານະ. ບໍ່ໄດ້ເວົ້າວ່ານັ້ນໆນີ້ໆ ຂ້ອຍລົງໄປໂລດ ຮອດເຮືອນເຈົ້າປັບ. ຕອນຍັງເຮົາເປັນໄປໄດ້ ອັນຄືວ່າໄປໂລດ ໄປຢາມພີ່ໆນ້ອງໆນະ. ບາງເທື່ອກະຂ້ອຍລົງໄປນີ້ ມື້ໃດຂ້ອຍລົງໄປສາລະວັນນີ້ ກະຂ້ອຍຊິໂທຫາ ຄັນມັນນັ້ນ ບາງເທື່ອຂ້ອຍຊິໄປ ມັນບໍ່ຄ່ອຍດີນີ້. ຮະ? ສັນຍານບໍ່ຄ່ອຍດີຂອງ ແມ່ນແຫຼະ ບໍ່ຢາກດີປານໃດບ້ານເຈົ້າ. ແມ່ນ ດຽວນີ້ນັ້ນມັນເປັນແນວນີ້ນັ້ນ ຂ້ອຍກໍລໍຖ້າ ມື້ນີ້ຂ້ອຍໄປຝາກເງິນເມືອໃຫ້ລາວແລ້ວລ້ານໜຶ່ງ ໃຫ້ລາວຈ້າງລົດມາ ລາວວ່າບໍ່ມີເງິນຈ້າງລົດມາ ຂ້ອຍຝາກເມືອໃຫ້. ໄດ້ກະ ເອື້ອຍມາກະ ຫາກະໄດ້ສອງສາມຄືນ ຫາກະໄດ້ສາມຄືນນີ້ແຫຼະ. ລາວຍັງມ້ຽນນັ້ນ ສະຖານທີ່ເຮືອນລາວຍັງບໍ່ແລ້ວ ລາວວ່າ. ແມ່ນ ໂອ້ ກະນັ້ນມາໂອ້ລົມ ຄືວ່າອ້າຍເຮັດຫຼາຍເທື່ອອີ່ຫຼີ ເຂົາອົດບໍ່ໄຫວ. ເອົາແລ້ວ ໂຍ ຫຼາຍຈັກນັ້ນ ຈົນມັນຄືກັນກັບ ຄືເຮົາເຮັດນານີ້ແຫຼະ ເຮັດບໍ່ແລ້ວຊິຢ່າໄດ້ ແຕ່ມັນແລ້ວໝົດນັ້ນແຫຼ້ວ ຂອບແຄ່ແຈຫົວມັນກໍດີ. ໂອ້ ເຫັນບໍ່ ພີ່ອ້າຍກັບອັນ ພີ່ອ້າຍກັບນ້ອງສາວ. ໂອ້ ບັດນ້ອງເຂີຍໄປ ອໍ ຂ້ອຍບໍ່ໄດ້ອັນນັ້ນດອກກັບ ເນາະ ມັນແມ່ນແນວເນາະ ບໍ່ໄດ້ ເຮົາເປັນລູກເປັນເມຍກັນແລ້ວເນາະ ແຕ່ຜູ້ນ້ອຍຜູ້ນັ້ນບໍ່ໄດ້ເຫຼືອຈັກເອົາແລ້ວລະເວົ້າ. ອັນນັ້ນ ສຳລັບຜູ້ນ້ອຍເນາະນະ. ໂອ້ຍ ເຮັດບໍ່ຈົ່ງແລ້ວວ່າ ຄົນ ບໍ່ຈັກກາງເວັນກາງຄືນແລ້ວຂ້ອຍ ຫັ້ນນະ. ໂອ້ຍ ອັນນີ້ກໍເປັນຜູ້ໃຫຍ່ແລ້ວເນາະ ກໍທຳມະດາແລ້ວເນາະ. ບໍ່ ບໍ່ ເປັນລູກເປັນເມຍແລ້ວ ໃຜຊິເຮັດ ກໍຢູ່ໄປ ຂ້ອຍບໍ່ໄດ້ວຸ່ນວາຍດອກກັບອັນນີ້ນະ ຕູ້ນີ້ນະ. ໂອ້ ກໍບໍ່ວ່າອັນນັ້ນກໍຮັກ ບໍ່ຂາດດອກອັນຄວາມຮ່ວມ ຖ່າຍວາງຫົວວາງຫັ້ນເນາະ. ທຳມະດາບ້ານເມືອງນັ້ນ ລາງເທື່ອກໍບ່າ ໂອ້ ໄປຢູ່ດອກ ບໍ່ແມ່ນຊິແນວນັ້ນ ບໍ່ແມ່ນວ່າຄູ່ມື້ ຊຸມື້ ຊຸມື້ ບໍ່ແມ່ນເນາະ. ບາງຄົນເຂົາກໍບໍ່ມັກເນາະ ຜູ້ຍິງເນາະ. ບໍ່ແມ່ນວ່າລາວ ບໍ່ຄືກັນໃດ ຄົນເຮົານະ ບາງຄົນກໍມັກ ບາງຄົນກໍ ໂຕກ່ອນນະແມ່ນແທ້. ໂອ້ ແມ່ນອີ່ຫຼີໂລດອັນນັ້ນ. ໂອ້ ໂຕກ່ອນຕັ້ງແມ່ນໂລດ ຜູ້ໂຕກ່ອນເວົ້າ ແນ່ນອນໂລດ ໂຕກ່ອນນະ ຜູ້ ໂຕນັ້ນຮ້ອຍໂລດແມ່ນບໍ່? ຮ້ອຍໂລດ ອັນປຸບນີ້ ປຸບນີ້ນະແມ່ນ ແທ້ໆ. ໂອ້ໂຕ ຊິໄປເວົ້າອັນນັ້ນໄປສັງ. ຕອນນັ້ນຂອງຈິງບັດນະ ຕອນຄືນບໍ່ພໍ ຕອນເວັນກໍເອົາອີກເວາະ. ໂອ້ ເຂົານ້ອຍ ຕອນນັ້ນບໍ່ໄຫວອີ່ຫຼີ. ມັນເປັນອັນນັ້ນດອກ ອັນຈຸນັ້ນ ບໍ່ແມ່ນວ່າຊິ ອັນນີ້ຄືແມ່ໃຫຍ່ເພິ່ນເມືອເດ້ເນາະ ເມືອເຮືອນເມືອຊານເພິ່ນ. ແມ່ນ ເພິ່ນເມືອຈອບເຮືອນຊານເພິ່ນເນາະ ຈອບເຮືອນຈອບຊານຈອບບ້ານ ເບິ່ງ ເບິ່ງບ້ານເບິ່ງເຮືອນເພິ່ນ ປະເຫິງແລ້ວຈະເປັນໃດເນາະ. ອັນຄືວ່າເອົາຜູ້ນີ້ມານະ ບໍ່ແມ່ນວ່າເອົາມາແນວນັ້ນດອກ ເອົາມາກໍເປັນຜົວແກ້ວເມຍທິບ. ແມ່ນ ເພິ່ນກໍເຖົ້າ ໂຕກໍເຖົ້າແຫຼະ ໂດຍ ຢູ່ນຳກັນແຫຼະ ກໍຢູ່ ຮັກແພງກັນເນາະ. ອັນອາຍຸໃຜບໍ່ຮອດ 200 ດອກ. ແມ່ນ ຂ້ອຍເວົ້າກັບເມຍຂ້ອຍ ແມ່ນ ແຕ່ 150 ຍັງຍາກນະພໍ່ເຖົ້າເອີຍ. ຂ້ອຍລ້ຽງຮອດ ໂອ້ຍ 100 ໜຶ່ງຍັງຍາກນະ. ບໍ່ຮອດໄດ້ 70 80 100 ມາເອົາເຈົ້າມາປະຕາມກາງລາດຫາດຊາຍບໍ່ ໂອ້ ຂ້ອຍບໍ່ປະແນວນັ້ນ. ມີຫຍັງກິນ ມີຫຍັງໃຊ້ນຳກັນແຫຼະ ຢ່າ ແມ່ນ ແມ່ນ ເວົ້າແລ້ວກໍເຊີມຊາມ ເຖົ້າຊຳໆແກ່. ແມ່ນ. ເຮົາມັນ ລູກເຈົ້າກໍບໍ່ມີ ຫຼານຂ້ອຍກໍບໍ່ມີແຫຼະ ເຈົ້າລ້ຽງຂ້ອຍ ຂ້ອຍລ້ຽງເຈົ້າ ເບິ່ງກັນໄປນີ້ແຫຼະ. ລ້ຽງນຳກັນນະ ລ້ຽງກັນເອງເນາະ. ເບິ່ງກັນໄປນີ້ແຫຼະ ຂ້ອຍລ້ຽງເຈົ້າເນາະ. ເປັນຈັ່ງຊີ້ແຫຼະ ບໍ່ແມ່ນວ່າ ໂອ້ຍ ຊິຫາແກ່ນັ້ນແກ່ນີ້ ບໍ່ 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 ຢ່າໂລດ. ເລື່ອງຄົນນີ້ມັນເບິດຄວາມກ້າວໜ້າໄດ້ແລ້ວ ຊ່ຳເຮົາເຈົ້າຂ້ອຍ. ແມ່ນ. ກ້າວໜ້າບໍ່ໄດ້ແລ້ວ ແລ້ວຢູ່ໄປ ເຮັດໄດ້ຊັ້ນ ບໍ່ແມ່ນວ່າຊິຢູ່ຫາຮັ່ງຫາມີ ບໍ່ ບໍ່ ຫາໃສ່ທ້ອງໃສ່ປາກພໍກິນ ກິນອີ່ມນອນຫຼັບເນາະ. ກິນນຸ່ງນັ່ງ ອັນກິນອຸ່ນນັ່ງ ອັນກິນນັ່ງ ກິນອີ່ມນອນຫຼັບ ພໍຢູ່ພໍກິນ. ຊັ້ນດອກ ແຕ່ພໍອັນຈະໄປເວົ້າ ອີ່ມປາກອີ່ມທ້ອງແລ້ວພໍເນາະ. ກ້າວໜ້າຢາກຮັ່ງຢາກມີ ມັນເບິດແລ້ວ. ໝົດແລ້ວ. ມັນເບິດແລ້ວ. ມັນໝົດແລ້ວເນາະ ມັນໝົດ. ຄັນແມ່ນວ່າ ຊິກ້າວໄປຫາໃຜເນາະ ຄັນແມ່ນ ບັ້ງໄຟມັນກໍຂຶ້ນສຸດແລ້ວ. ມັນໝົດມືມັນແລ້ວ ແຕ່ມັນອ້າຍລົງບາດນີ້. ແມ່ນ. ອັນຊັ້ນນະ. ແມ່ນ. ບໍ່ແມ່ນວ່າອັນນັ້ນດອກ ວ່າເຈົ້າກໍຢູ່ ຂ້ອຍກໍຢູ່ ມີຫຍັງກໍພາກັນກິນກັນຫຍ້ຳ ແລະຢ່າ ບໍ່ໄດ້ຫ່ວງຫຍັງດອກ. ມີຫຍັງແຊບໆຊື້ມາກິນເນາະ. ໄດ້ຫຍັງ ສອງຄົນ ມື້ນີ້ຢາກກິນຫຍັງເຮີ້ຍ ກິນລາບ. ແມ່ນ. ອອກໄປຕະຫຼາດ ແມ່ນ ຊື້ລາບມາກິນ. ມື້ນີ້ກິນຫຍັງເຮີ້ຍ ກິນປີ້ງໄກ່ ເອົາປີ້ງໄກ່ມາກິນ. ມື້ນີ້ກິນຫຍັງ ກິນປາ ເອົາປີ້ງປາມາກິນ. ເອົາກົງ ແລະຢ່າ ເອົາກົງ ເອົາກົງມາຕິ ບໍ່ໄດ້ເວົ້າ. ຮອດວັນສິນວັນພະ ມີບຸນມີທານ ແລ້ວພາກັນໄປ ມີແກ້ວມີດອງ ລູກຫຼານ ໄປເດີພໍ່ເດີ ປ້າເດີ ລຸງເດີ. ໂດຍ ພາກັນໄປສອງຄົນ ກິນອີ່ມແລ້ວມາຊ່ອຍລູກຊ່ອຍຫຼານ. ແມ່ນແຫຼະ. ແລ້ວພໍຊິໄປກ້າວ ໂອ້ ຖ້າເພິ່ນມີລຳວົງໃຫ້ຟ້ອນກໍຟ້ອນລຳວົງກໍຈັ່ງມາເນາະ. ເອົ້າ ຟ້ອນຈັ່ງວ່າແຫຼະ ຊິມ່ວນວ່າ ແນວມັນມ່ວນເນາະ ແນວມັນມ່ວນ ຄວາມສຸກຄົນເຮົາເນາະ. ບໍ່ຮູ້ມື້ຕາຍບໍ່ ມ່ວນໄປກ່ອນເນາະ. ຊື່ນລະພໍແລ້ວ. ແມ່ນ. ບໍ່ຈັກ ຄືເພິ່ນວ່າຕື່ນຂຶ້ນມາເຫັນໜ້າຈະວ່າຫຍັງເນາະ. ຄືເພິ່ນເວົ້າແລ້ວ ຮູ້ຈັກແຕ່ມື້ເກີດ ມື້ຕາຍບໍ່ຈັກ. ແມ່ນ. ແມ່ນຄວາມ ແມ່ນຄວາມ. ຄັນຜູ້ອື່ນນະຮູ້ຈັກ ຮູ້ຈັກເຮົາຕາຍນະ ຄັນເຮົາເອງນະບໍ່ຈັກມື້ຕາຍ. ໄກ່ນ້ອຍນີ້ແງບໆໆຢູ່ຫວາ? ໃຊ່ ເດ້ ແລ້ວມັນຍັງເຮັດອີກ ຫາກແຕ່ວ່າຂ້ອຍກໍມາເຫັນລາວນີ້ ຢາກໃຄກວ່າຜູ້ອື່ນເບິດ. ເລື່ອງ ອ້າວ ເປັນຜູ້ໃຫຍ່ແລ້ວກໍຄົບແລ້ວ ວຽກ ລາວໃຫຍ່ແລ້ວ. ແມ່ນ. ລາວເຖົ້າແລ້ວ. ລາວເຮັດຢູ່ເຮັດກິນ ເບິດ ຮຽບຮ້ອຍເນາະ. ໜຶ້ງເຂົ້າ.